ສະບາຍດີ ຍິນດີຕ້ອນຮັບເຂົ້າມາຊົມຊ່ອງກະເສດລາວຍຸກໃໝ່. ມື້ນີ້ວັນທີ 11 ເດືອນ 6 ປີ 2025 ພີ່ນ້ອງ ມາຖ່າຍຄລິບໃຫ້ເບິ່ງ ຄັ້ງແລກແຂກໝານເດີ ກຳລັງເລີ່ມຕົ້ນໃໝ່ສຳລັບມື້ນີ້ ຈຶ່ງລົງຄລິບໃຫ້ພີ່ນ້ອງໄດ້ເບິ່ງໃນອະນາຄົດວ່າມັນເປັນຈັ່ງໃດນີ້. ນີ້ນ້ຳ ນ້ຳຫຼາຍຊ່ວງນີ້ເນາະພີ່ນ້ອງເນາະ ຍາມແລ້ງມັນບົກແດ່. ນີ້ນ້ຳສ້າງພີ່ນ້ອງ ນີ້ນ້ຳ ນ້ຳຫ້ວຍນ້ຳຮ່ອງແນ່ ຍາມຝົນມັນກໍອອກມາ ຍາມແລ້ງມັນກໍບົກເບິດ ນ້ຳຕົວນີ້ນະ. ຢູ່ທີ່ບ້ານມັດກາເດີ ເມືອງສະໜາມໄຊ ແຂວງອັດຕະປືເຮົາ. ອັນນີ້ປູກກົກສີດາ ກົກສີດາ ອັນນີ້ອີຫຍັງເກາະ ໝາກອີຫຍັງບໍ່ຈັກແຫຼະ ລືມແຫຼະ. ນີ້ປະມານນີ້ ຄອກເປັດພີ່ນ້ອງ ໜອງກົບ. ນີ້ເຮືອນເຮົາ ປະມານນີ້ ເຮືອນຫຼັງນ້ອຍໆ ພີ່ນ້ອງ. ນີ້ຫ້ອງນ້ຳບູຮານ ຫ້ອງນ້ຳພີ່ນ້ອງ. ແມ່ນຫຍັງລູກ? ນີ້ກົກໝາກເຜັດ ໝາກນາວ ແລ້ວກະໝາກອີຫຍັງແຫຼະ ບໍ່ຈື່ຊື່ພີ່ນ້ອງ. ກຳລັງປູກປີນີ້ພີ່ນ້ອງເອີຍ. ເອົາ ມີຫຍັງກະພີ່ນ້ອງຄອຍຕິດຕາມຄອຍເບິ່ງວ່າມັນເປັນແນວໃດໃນອະນາຄົດ ມັນຊິລົ້ມເຫຼວບໍ່ຄືລ້ຽງໜູຫັ້ນ ຫຼືວ່າມັນເດີນໜ້າບໍ່ ກໍບໍ່ຮູ້ເນາະ. ອະນາຄົດບໍ່ຮູ້ພີ່ນ້ອງ ແຕ່ມື້ນີ້ໄດ້ສ່ຳນີ້ ນີ້ກົກຂະຍຸງພີ່ນ້ອງ. ມາ ມາລູກມາ ລູກນ້ອຍກໍຊອບພີ່ນ້ອງເອີຍ ຢາກຖ່າຍຄລິບນຳພໍ່ເພິ່ນວ່າ. ນີ້ພັນລະຍາຂອງฉัນກຳລັງຜັດເຂົ້າພີ່ນ້ອງ ວ່າຊິກາ ຊິຫວ່ານກ້າພີ່ນ້ອງ ບໍ່ມີລົດ ຈັກຊິຫາລົດຜູ້ໃດບັດນີ້. ໂອ້ ຜັກນີ້ຫຼາກຫຼາຍພີ່ນ້ອງ ຜັກຫຼາຍອີ່ຫຼີ ສ່ຳຊິກິນຍາມນີ້ພີ່ນ້ອງເອີຍ. ນີ້ ນີ້ໜອງກົບນີ້ ນີ້ກໍໜອງກົບ ໃບອີຫຼອກອີເລີດກໍມີເບິດພີ່ນ້ອງ. ຜັກເຮົາພໍສົມຄວນຢູ່ ແຕ່ກົກໄມ້ກິນໝາກກຳລັງປູກພີ່ນ້ອງ ຍັງບໍ່ທັນມີເດີ ຕົວນີ້ເດີ. ໄປລູກໄປ ຍ່າງ ຂຶ້ນ ຂຶ້ນ ອຶບ ເອີ ມາຊົມນ້ອງພີ່ນ້ອງ ມາຊົມນ້ອງ ນ້ອງປາພີ່ນ້ອງ ຍັງບໍ່ທັນແລ້ວເດີ. ກຳລັງເບີກ ເບີກຟຣີເດ້ນ້ອງ ປີນີ້ເບີກຟຣີ ປີນີ້ ປີໜ້າຄືລະ ຊິເສຍເງິນລະ. ປີນີ້ເບີກຟຣີເດີພີ່ນ້ອງເດີ ເສຍແຕ່ 300,000 ກີບ. ເພິ່ນເບີກບໍ່ເບິດພີ່ນ້ອງ ເພິ່ນເມືອບັດນີ້ ເພິ່ນຂີ້ຄ້ານ ເຮົາກໍບໍ່ໃຫ້ເງິນເນາະ ຂອງສັນຍາກັນເດ້. ຖ້າເບີກແລ້ວເພິ່ນວ່າ 12 13 ລ້ານກໍຍອມໃຫ້ ອັນນີ້ມັນບໍ່ແລ້ວ ມີແຕ່ຕັນເບື້ອງນີ້ ແລະກະເບື້ອງນັ້ນເນາະ. ອັນນີ້ມັນເປັນໜອງເກົ່າພີ່ນ້ອງ ແບບເປັນເລນ ເຫັນວ່າແບບມັນມີນ້ຳແນວນີ້ ບັດຍາມແລ້ງມັນກໍບົກຄືເກົ່າຫັ້ນແຫຼະ ຖ້າວ່າເພິ່ນດຸດມັນບໍ່ເລິກບໍ່ຫຍັງຫັ້ນນະ. ພຸ້ນ ນີ້ບ່ອນເຮັດນາພີ່ນ້ອງ ບ່ອນພຸ້ນສີຂຽວໆຫັ້ນ. ເອີ ດຽວຊິໄປເບິ່ງ ອັນລູກຊາຍຂ້ອຍຂຸດຮ່ອງມື້ນີ້ ຮ່ອງຊິເອົາເຂົ້ານາເນາະ ນ້ຳ ເອົານ້ຳຊິເຂົ້ານາມື້ນີ້ ເຮົາຂຸດເບິ່ງ ຈັກມັນຊິອອກຫຼືບໍ່. ນີ້ກະຕູບເນາະ ຊິວ່າເຮືອນກໍລະອາຍໃຈພີ່ນ້ອງ ກະຕູບ ກໍຊິວ່າກະຕູບກໍຫຼັງດຽວນີ້ແຫຼະ. ຄັ້ງແລກແຂກໝານເດີ ຖ່າຍລົງຄລິບມື້ນີ້. ນີ້ ອັນນີ້ເດີ່ນ ເຮັດເດີ່ນ ເຮັດສວນ ປູກຜັກ ໝາກເຜັດ ວ່າຊິເຮັດເຮືອນໝ່ອງນີ້ພີ່ນ້ອງ ຖ້າມີເງື່ອນໄຂໃນອະນາຄົດ ຈັກຊິເປັນໄປໄດ້ຫຼືບໍ່. ຈັ່ງໃດກໍສູ້ໆເນາະ ເຮັດຕົວເອງກໍສູ້ຕໍ່ນີ້ແຫຼະ. ວ່າຊິໄປເບິ່ງບ່ອນລູກຂຸດຮ່ອງເນາະ ດຽວຊິໄປ ຊິໄປເບິ່ງຮ່ອງທີ່ລູກຂ້ອຍຂຸດມື້ນີ້. ວ່າຊິເອົາເຂົ້າເບື້ອງນີ້ພີ່ນ້ອງ ນີ້ ນີ້ປຶບມານີ້ ນີ້ ມັນເຂົ້າໃສ່ນາເລີຍ ເຫັນບໍ່? ນາສີຂຽວຢູ່ ມັນບໍ່ມີເຂົ້າ ມີແຕ່ຫຍ້າ ບໍ່ມີລົດໄຖພີ່ນ້ອງເອີຍ. ມື້ນີ້ກໍວັນທີ 11 ເດືອນ 6 ປີ 2025 ເປັນຫຼັກຖານເອົາເດີພີ່ນ້ອງເດີ. ພຸ້ນ ວ່າຊິຂຸດຕາມນີ້ແຫຼະ ຕາມແປ້ນໆ ພຸ້ນ ໄປ. ນີ້ລູກຊາຍຂອງເຮົາກຳລັງຂຸດຮ່ອງໃສ່ໄກ່ພີ່ນ້ອງ ຄອງໃສ່ໄກ່ ຂອງຮ່ອງເອົານ້ຳເຂົ້າໃສ່ນາພີ່ນ້ອງ. ຈັກຊິເຂົ້າຫຼືບໍ່ ຢູ່ນີ້ມັນສູງຫຼາຍ. ນີ້ ມາເບິ່ງຂັ້ນຕອນຕໍ່ໄປພີ່ນ້ອງ ຕິດຕາມເດີ. ນີ້ປະມານນີ້ ນີ້ປາມັນພີ່ນ້ອງ ປັດເທວ ໝໍນີ້ ໂອ້ຍ ໃສ່ເສື້ອແບບນີ້ພີ່ນ້ອງເອີຍ.